ໄວ້ກໍປະໄວ້. ແມ່ນ ສະອາດນ້ຳອັນນີ້ເນາະ. ໂດຍ. ບໍ່ໄດ້ລອງຕອງ ກັ່ນຕອງເບິ່ງເນາະວ່າມັນມີຝຸ່ນບໍ່? ເອົ້າ ຜູ້ໃຫຍ່ເນາະ ເປີດຄລິບເປີດພາບມາ ແກຢູ່ບ້ານຊ່ອງຂອງສາວດອກແຄເດີພີ່ນ້ອງເດີເນາະ. ຫຼັງຈາກຫຼາຍຟ້າຫຼາຍມື້ເຮົາບໍ່ໄດ້ອັບເດດເນາະ ບ້ານສາວດອກແຄເພິ່ນກໍມີການປູກສ້າງເນາະ ຂຶ້ນຫຼາຍພີ່ນ້ອງເນາະ. ກຳລັງເຮັດສ້າງຢູ່ນີ້ກໍເປັນຫ້ອງນ້ຳເນາະ ທາງບ່າວບຸນຄົງເພິ່ນພຸ້ນແຫຼະພີ່ນ້ອງເນາະ. ທາງເຮົາກໍບໍ່ໄດ້ເຂົ້າມາອັບເດດເນາະ ເພາະວ່າອັບເດດມຸ່ງຢູ່ບ້ານນ້ອງໃຈດີເພິ່ນກ່ອນພີ່ນ້ອງເນາະ ເພາະວ່ານ້ອງເພິ່ນບໍ່ມີບ່ອນພັກບ່ອນເຊົາພີ່ນ້ອງເນາະ ມໍລະສຸມຂອງຄອບຄົວນຳແດ່ວ່າຊັ້ນຊະເນາະ. ເອົາ ມື້ນີ້ກໍຊິເຂົ້າມາອັບເດດເບິ່ງອີກພີ່ນ້ອງເນາະ. ນິໄສແລ້ວບໍ່ແມ່ນລືມກັນແລ້ວບໍ່ເນາະ ເຫັນກັນຢູ່ຊຸມື້ຢູ່ພີ່ນ້ອງເນາະ. ເອົາ ບັນໄດເພິ່ນນີ້ກະບິດເຄັ່ງໆຢູ່ເນາະ. ເອົາ ລາວບັນດອກບັນໄດ ໃສ່ລູກຕົງລູກຕິ່ງໄປແລ້ວພີ່ນ້ອງເນາະ. ແຕ່ຫ້ອງຄົວເພິ່ນຍັງອົບອຸ່ນຄືເກົ່າ. ເອົາ ກ່ອນອື່ນເນາະ ເດີເນາະ ກະທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບໍ່ເພິ່ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທຝັ່ງລາວກະຍິນດີຕ້ອນຮັບ ແມ່ນບໍ່ນະ? ໂອ້ໂຫ ສຽງກະລຸກກະກົວຢູ່ໃນຫ້ອງຄົວພຸ້ນພີ່ນ້ອງເນາະ. ສະບາຍດີເດີ. ເດີ ສະບາຍດີສາວດອກແຄ. ໂອ້ ບໍ່ໄດ້ພໍ້ກັນແຕ່ດົນເລີຍເນາະ. ໂດຍ. ບໍ່ໄດ້ເຂົ້າມາຖ່າຍບ້ານນ້ອງເພິ່ນພີ່ນ້ອງເນາະ ຕັ້ງແຕ່ມື້ໄປໄຮ່ພຸ້ນ ແມ່ນບໍ່? ຕັ້ງແຕ່ມື້ໄປໄຮ່ ບໍ່ແມ່ນເນາະ ຕັ້ງແຕ່ມື້ຕັດຕົ້ນໝາກຫຸ່ງພຸ້ນເນາະ. ບໍ່ໄດ້ເຂົ້າມາຖ່າຍ ເປັນໃດ? ໂຕບ່ອນໄຮ່ຕາລາງ. ໂອ້ ໄຮ່ຢູ່ຕາລາງເລີຍເນາະ. ທາງບໍ່ເພິ່ງຈະລືມ ມາບາດນີ້ກະ ປໍ ພີ່ນ້ອງເນາະ ລາວບັນດອກບັນໄດ ຄືຂາດແຕ່ສີເນາະ. ປະຕູກໍມີແລ້ວພີ່ນ້ອງເນາະ ເອົາແໜ້ນໜາ ບາດນີ້ບໍ່ຕ້ອງຢ້ານແລ້ວບາດນີ້. ແຕ່ວ່າຍັງບໍ່ທັນແລ້ວເດ້ອ້າຍ. ຍັງບໍ່ແລ້ວບໍ່? ໂດຍ. ເພິ່ນຍັງເຮັດຫຍັງອີກຊະ ໂອເຄ? ຍັງແນວລັອກກໍຍັງ. ຮະ? ແຕ່ວ່າ ປະຕູທາງຫຼັງກໍຍັງ. ຮະ? ແນວໃດກໍໂຕປະຕູໂຕນ້ອຍໆ. ປະຕູປ່ອງຢ້ຽມ ບ້ານເຮົາເອີ້ນປະຕູປ່ອງຢ້ຽມ ທາງຫຼັງບໍ່? ໂດຍ. ທາງຫຼັງເພິ່ນຍັງບໍ່ໄດ້ເຮັດເນາະ. ຊິໄປໃສອັນນີ້ ບໍ່ລຸງປຸງປົວ? ໄປຕັກນ້ຳ. ໂດຍ. ນ້ຳມັນຢູ່ໃສຊະ? ໂອ້ ອັນນີ້ຕັກນ້ຳກິນ. ໂອ້ ນ້ຳປະປານີ້ເຈົ້າບໍ່ໄດ້ກິນເນາະ? ໂດຍ. ໂອ້ ໄປຕັກຢູ່ໃສ ບ່ອນເກົ່າພຸ້ນລະຕິ? ໂດຍ ຕັກບ່ອນເກົ່າ. ໄປຊັ້ນ ຜັກຫຍ້າຂ້າຫຸ່ນນີ້ໄດ້ກິນຮຽບຮ້ອຍ. ເກັບໄປໃສ່ເລືອດແປ້ງກໍບໍ່ກິນນີ້? ເກັບໄປ ຢູ່ນີ້ບໍ່? ແມ່ນ. ຜັກບຸ້ງລາວພໍດີສ່ຳນະ ປູກທີ່ມັນບໍ່ຂຶ້ນງາມ. ນີ້ຜັກເອົາບໍ່? ບໍ່. ງາມໆໆ ໝາກແຂ້ງນີ້ແຫຼະ ຂ້າກະລີໃສ່ແກງຂຽວຫວານ. ໄປເອົານ້ຳຊິກ່ອນ ມັນຊິຄ່ຳກ່ອນ ຈັກໜ້ອຍມັນຊິບໍ່ເຫັນຮຸ່ງ. ເອົານ້ຳກໍໄປເອົາຢູ່ຝັ່ງນັ້ນພີ້ເນາະ. ຫາຕົ້ນເກາະຕົ້ນກ້ອຍໄປ. ເມື່ອກີ້ນີ້ຄືວ່າເຫັນລົດແກ່ຊາຍມາ ເພິ່ນມາຂົນເມືອຄືນບໍ່? ໂດຍ. ເພິ່ນເອົາມາໃຫ້ຜິດ ຫຼືວ່າສັ່ງຜິດ? ແລ້ວສັ່ງ ແລ້ວເວົ້າ ອ້າຍບຸນຄົງລາວເວົ້າວ່າ ລາວສັ່ງຖືກແລ້ວ ແຕ່ວ່າເຂົາຜິດ. ສັ່ງມາຖືກ ແຕ່ວ່າ ໂດຍ ຂົນສົ່ງເອົາມາຜິດ. ໂດຍ. ໂອ້ຍ ຄັກແລ້ວບາດນີ້ເນາະ. ໄປຊັ້ນ ຄືໃຫ້ເພິ່ນເອົາມາຄືນເມືອ ສັ່ງຜິດນີ້ຄືບໍ່ໃຫ້ເອົາເພິ່ນເອົາໄວ້ນີ້ເລີຍ. ລາວກໍບໍ່ໄວ້ ເນາະ. ອໍ ໝຸ່ນເບິດລົດຢຽບນີ້ເນາະ. ໂດຍ. ໄປຊ້າຍຂວາ ບໍ່ມີ. ເນາະ ຄ່ອຍຄ່ຳລົງແລງແລ້ວນີ້ກໍໄດ້. ຈັກມື້ມາຫາເອົາເທື່ອໜຶ່ງອັນນີ້? ນ້ຳບໍ່? ແມ່ນແຫຼະ. ຕັກຄູ່ມື້. ຕັກຄູ່ມື້ ເບິດຄູ່ມື້. ໂດຍ. ໂອ້ ໄປ. ຄ່າຕ້ອງກອງໄຟ ຫາຊື້ໄມ້ບໍ່? ແມ່ນ. ບໍ່ມີໃຊ້ເດ້ວະ. ໂດຍ ຄືວ່າເອົາໄມ້. ປຊື້ ກາຕັ້ງກອງ ໄປຊື້ຢູ່ຫວຽດພຸ້ນເດ້ນີ້ຮະ. ໂດຍ. ເດ້ ເພິ່ນຍັງກອກຢູ່ ເພິ່ນກໍໄດ້ ເດ້ ເພິ່ນແລ້ວພໍດີຮະ ເດ້ ຄົນໜຶ່ງ. ອຶບ ໂດຍ ສະບາຍດີເຈົ້າ. ເອົານ້ຳມາກິນທີ່ໃດນະ. ກະເປົາຍັງຂາດເນາະ ຊິຮອດເຮືອນຢູ່ບໍ່ລະນະ. ເອົາ ບາດນີ້ລອບນ້ອງສາວດອກແຄ ເອີ້ນນ້ອງບໍ່ຖືກເດ້ເນາະ. ເຈົ້າຈັກປີກະສາວດອກແຄ? 26 ບໍ່? 24 ປີ. ເອີ 24 ຍັງເປັນນ້ອງບໍ່ເພິ່ງ 25 ເອີ ກະໃຫຍ່ເນາະ. ອັນນີ້ກໍ 25 ແລ້ວ 25 ແລ້ວ ເດືອນ ຍັງສອງສາມເດືອນ. ໂອ້ 25 ປີແລ້ວ. ເອີ 25 ປີແລ້ວ. ໂດຍ. ທາງນີ້ເພິ່ນວ່າເຖົ້າ ທາງນີ້ເພິ່ນວ່າບໍ່ ທາງບ້ານຂ້ອຍຫາກະໃຫຍ່ເດີ. ເຖົ້າໜັກແລ້ວ ເຖົ້າໜັກ ເຖົ້າໜັກແລ້ວທາງນີ້. ເອີ ຊ່າງເວົ້າເດີວ່າເຖົ້າໜັກ. ອ້າວ ກໍເຖົ້າແລ້ວ 25 ປີ. ແຖວບ້ານນີ້ກໍເອົາແຕ່ອາຍຸ 16 ເອົາຜົວ. ຖ້າບ້ານຂ້ອຍນີ້ 25 ປີນີ້ຫາກະໃຫຍ່ ຫາກະພົ້ນວຸດທິພາວະໄດ້ບ້ານຂ້ອຍໄດ໋. ເອົາໄວ້ກໍປະໄວ້. ແມ່ນ ເອີ ຍັງບໍ່ໃຫຍ່ເນາະ ເດັກນ້ອຍເອົາກັນກໍປະກັນແລ້ວອະ. ຢູ່ບ້ານໜອງແດງກໍສອງສາມຄົນ ເອົາຜົວແຕ່ນ້ອຍກໍເປັນ ບ້ານໜອງແດງກໍຜົວແຕ່ນ້ອຍ ແລ້ວກໍປະກັນ. ສະອາດນ້ຳອັນນີ້ເນາະ. ໂດຍ ບໍ່ໄດ້ລອງຕອງ ກັ່ນຕອງເບິ່ງເນາະວ່າມັນມີຝຸ່ນບໍ່? ມື້ໜຶ່ງມາເອົາເທື່ອໜຶ່ງຕິ ສາວດອກແຄນີ້. ໄປຫຍັງເກາະ? ມັນນ້ຳນີ້ ມື້ລະເທື່ອບໍ່ມາເອົານີ້? ສອງ ສອງເທື່ອ. ຕອນເຊົ້າເທື່ອໜຶ່ງ. ໂດຍ ແຕ່ວ່າເຮົາກິນນ້ຳແຕ່ເຊົ້າກໍມັນຮ້ອນ. ໄປລົງມ່ວງແລ້ວ. ເສົາປົກຕັ້ງແລ້ວເຮືອນບໍ່? ບໍ່ເບິ່ງ ເສົາປົກຕັ້ງແລ້ວເຮືອນແລ້ວ. ໄປ ເສົາປົກ ຍັງ ຍັງເນາະ. ເອີ ເສົາຍັງມາບໍ່ຄົບ. ຍັງຈັກເສົາບໍ່ຄົບບໍ່? ຄົບ ເຈັດເສົາ. ເອົາ ເອົາ ໝາກມ່ວງນີ້ເບິດແລ້ວ. ໂອ້ຍ ທອດໄດ້ ໂອ້ຍ ໜັກ. ອາບກໍຢູ່ນີ້ ກິນກໍຢູ່ນີ້ ອັນນີ້ເນາະ. ໂດຍ. ສະດວກສະບາຍ ບໍ່ຕ້ອງເສຍຄ່ານ້ຳ ບໍ່ເສຍຄ່ານ້ຳເດ້. ເສຍແຕ່ຄ່າແຮງ. ໄປ ຈັກໜ່ອຍກັບບ້ານເຮືອນເພິ່ນພີ່ນ້ອງເນາະ. ໄປເຫັນແລ້ວຄລິບບໍ່? ໂດຍ. ລຸງນວນລາວໄປໄຮ່ ໄປໄຮ່ນ້ອງ ເຂົ້ານີ້. ໂດຍ ແລ້ວລາວກະສະຫຼາດ ຄືຈັບກົບເລີຍ ບານໝົດແຂນລາວ. ໄປ ໄປ ຮຽບຮ້ອຍພີ່ນ້ອງເນາະ ກັບເຮືອນຄືເກົ່າເຮົາ. ຄືເກົ່າພີ່ນ້ອງເນາະ ບໍ່ໄດ້ມາຖ່າຍນ້ອງເພິ່ນແຕ່ເຫິງໆ ກະຍັງຄືເກົ່າ ເຮັດວຽກເຮັດງານຄືເກົ່າລາວເນາະ. ຢູ່ສອງຄົນແມ່ລູກກຸບໆ ໝູ່ໆ ຢູ່. ຢ້ານແຕ່ບາດຂ້າມທາງນີ້ແຫຼະນີ້ ແກ່ໜັກນີ້. ໄປພີ່ນ້ອງເນາະ ຂ້າມຖະໜົນຫົນທາງຊິກ່ອນ ພີ່ນ້ອງເນາະ ຄ່ອຍຄ່ຳລົງແລງເລີຍ. ວ່າມີຫຍັງແດ່ ດຽວຊິໃຫ້ທາງນ້ອງດອກແຄເພິ່ນມາບອກພໍ່ລຸງເພິ່ນຕື່ມອີກເນາະ. ສະບາຍດີເດີແມ່ເດີ. ເອົ້າ ໃສ່ເສື້ອງາມແທ້ມື້ນີ້. ເດີ ໝານ້ອຍຄືງາມແທ້ນີ້ ມາແຕ່ໃສ? ຢາກໄດ້ຢູ່ພີ່ນ້ອງເນາະ ເອົາມາລ້ຽງໄວ້ຢູ່ເຮືອນ. ໂອ້ ຢາກໄດ້ ມັນໃຫຍ່ພີ່ນ້ອງເນາະ ເມືອໄວ້ຢູ່ເຮືອນ ພໍໄດ້ເຝົ້າລົດເຝົ້າລາງຍາມຄ່ຳຄືນພີ່ນ້ອງເນາະ. ບ່ອນນ້ອງເພິ່ນວ່າຍນ້ຳກໍຢູ່ພຸ້ນພີ່ນ້ອງເນາະ. ກຸນແຈພຸ້ນ. ໄປ ຈະໃຫ້ນ້ອງເພິ່ນພາລົງໄປເບິ່ງອຸປະກອນເນາະ ວ່າມີເຮັດຫຍັງແດ່ພີ່ນ້ອງເນາະ. ທາງບ່າວບຸນຄົງ ຫຼືວ່າທາງພໍ່ນ້ອງໄຊເພິ່ນພີ່ນ້ອງເນາະ ໄດ້ມາຮ່ວມສ້າງສາເນາະ. ໂອ້ ດີໃຈນຳນ້ອງເພິ່ນພີ່ນ້ອງເນາະ ມີປະຕູປະຕ່າງ ມີລູກຕົງລູກຕິ່ງ ຍັງບໍ່ແລ້ວເດ້ພີ່ນ້ອງເນາະນີ້. ໄປນ້ອງ ໄປແນະນຳໃຫ້ປ້າລຸງເພິ່ນເບິ່ງແດ່ ມີຫຍັງອີກຕື່ມອີກເນາະ. ໂດຍ. ບລັອກນີ້ຈັກກ້ອນນ້ອງ? 250. ໂດຍ. 250 246 ອັນນີ້ຫົກເນາະ. ທາງບ່າວບຸນຄົງເບິດເລີຍເນາະ. ໂດຍ. ໂອ້ ກໍເພິ່ນຊິເຮັດຫ້ອງນ້ຳບໍ່ເນາະ ແລ້ວກໍມີຫີນກັບຊາຍເນາະ ຫີນສອງຊາຍໜຶ່ງ ຫີນໜຶ່ງຊາຍສອງ ວ່າ ຂໍໂທດຂໍອະໄພເປັນຫຍັງເນາະ ມັນເກີນມາໃຫ້ລູກນ້ອງເພິ່ນມາຂຸດເອົາຄືເກົ່າ. ຂຸດເອົາກໍລຳບາກເລີຍພີ່ນ້ອງເນາະ. ທໍ່ອີກສາມ ເສົາອີກສີ່ ເພິ່ນຊິຕັ້ງບ່ອນໃດລະຫ້ອງນ້ຳເຈົ້າ? ຕັ້ງຢູ່ພຸ້ນບໍ່? ໂດຍ. ແມ່ນແລ້ວ ຫ້ອງນ້ຳຕ້ອງໄວ້ພຸ້ນແຫຼະ ມັນຈຶ່ງໄກຈາກບ່ອນຢູ່ແດ່. ຕັ້ງພຸ້ນມັນຊິບໍ່ເຈື່ອນບໍ່? ບໍ່ ຄັນວ່າມັນເຈື່ອນບ່ອນນັ້ນກໍໝົດແລ້ວເຮືອນ. ໂອ້ ແມ່ນບໍ່? ໂດຍ. ຈັກແລ້ວເນາະ ເຮົາໄປຂຸດຮູລົງ ຄືບໍ່ເອົາແຖວນີ້ເນາະ. ແຖວນີ້ຄືຊິບໍ່ເຈື່ອນຢູ່ພີ່ນ້ອງເນາະ. ເພິ່ນຢູ່ມາແຕ່ເຫິງ ເພິ່ນວ່າບໍ່ເຈື່ອນ ຄືຊິບໍ່ເຈື່ອນເດ້ພີ່ນ້ອງເນາະ. ແຕ່ເພາະວ່ານ້ຳຫ້ວຍມັນໄຫຼ ມັນບໍ່ໄດ້ເຊາະມາຝັ່ງນີ້ ມັນເຊາະໄປຝັ່ງນັ້ນ. ໝາຈັກໂຕໝານ້ອຍນີ້? ສາມ ມັນກໍເອົາເມືອ ຕອນນັ້ນນ້ອງເພິ່ນເອົາໃຫ້ຢູ່ພີ່ນ້ອງເນາະ ບໍ່ໄດ້ເອົາ ເພາະຢ້ານບໍ່ມີຄົນເບິ່ງຢູ່ເຮືອນ ເພາະວ່າທີມງານໄດ້ຢູ່ ແລ້ວກໍພາກັນອອກໄປວຽກຈົນຄ່ຳມືດ ແລ່ນອອກໄປນຳຜູ້ນຳຄົນ ແລ່ນໃສ່ລົດໃສ່ລາງ. ໃຊ້ບ່ອນເຮັດຫ້ອງນ້ຳຢູ່ໃສ? ບ່ອນນີ້. ໂດຍ. ອໍ ຕ້ອງທຳຄວາມສະອາດຮຽບຮ້ອຍ. ໂດຍ. ເຫັນວ່າຜົວຫ້ຽນໆນີ້ກໍເສຍຫຍ້າ ບໍ່ໃຫ້ເວົ້າເດ້ນີ້ພີ່ນ້ອງເນາະ. ທຳຄວາມສະອາດເອງເລີຍນີ້. ໂດຍ. ມັນກໍເໝາະເດ້ພີ່ນ້ອງເນາະ. ເຮັດຫ້ອງນ້ຳແບບບໍ່ຕ້ອງເປີດ ບໍ່ຕ້ອງປິດນະ. ເອົ້າ ບໍ່ຕ້ອງປິດຂ້າງຫັ້ນເດ້. ເອົ້າ ເອົ້າ. ກໍຢ່າ ເຮັດແບບບໍ່ຕ້ອງປິດຂ້າງເດ້ ເຮັດແບບເປີດອອກຂ້າງ ເປີດຄົນວິວເດ້ ຢ່າກໍຢ່າ ລົ້ມແລ້ວ ໝໍນ້ອຍຢາກໄປຢູ່ນຳບໍ່ຈັກນີ້ ເບິ່ງດູນີ້ ຢາກໄປຢູ່ນຳບໍ່ຈັກນີ້ ຢູ່ແຮງເນາະ ໄປ ປະລົງໂລດ ໝາເຈົ້າຈະໄດ້ມັນ AI ເພິ່ນຊິບໍ່ໃຫ້ນະ ຢ້ານວ່າທາລຸນນະກຳ ແທ້ບໍ່ແມ່ນເປັນເລື່ອງເດີເນາະ ຊິເຮັດປະມານຫັ້ນເນາະ ຂຸດຫຼຸມພຸ້ນບໍ່? ໂດຍ ຂຸດບ່ອນນີ້ ແລ້ວກະຊິຕັ້ງເຮືອນບ່ອນນີ້ ເລື່ອງຫ້ອງນ້ຳ ອໍ ຕັ້ງຫ້ອງນ້ຳຢູ່ນີ້ ໂດຍ ກະຫ້ອງນ້ຳຢູ່ຫັ້ນ ແຕ່ອັນນີ້ກໍ ຖັງເກັບຫັ້ນນະເນາະ ຖັງດອດຢູ່ຫັ້ນ ໂດຍ ອ່າງຢູ່ຫັ້ນ ແລ້ວກະຫ້ອງນ້ຳຢູ່ນີ້ ເຂົ້າທ່າໄດ້ຢູ່ນີ້ ເສຍດາຍແຕ່ມັນບໍ່ສ່ຳກັນເນາະ ມັນຈະອຽງໜ້ອຍໜຶ່ງ ແຕ່ກະໂອເຄເລີຍແຫຼະ ສ່ຳນີ້ກະໄດ້ ຖືວ່າໂອເຄແຮງເນາະ ໂຕ ກິນເຂົ້າກິນນ້ຳກັບຫຍັງມື້ແລງນີ້? ກິນກັບໄກ່ ກະກິນບໍ່ໝົດມື້ເຊົ້ານີ້ ໂອ້ ໄກ່ ໂດຍ ໄກ່ມາຈາກອັນເຮືອນ ຂຶ້ນເຮືອນໃໝ່ຂອງນ້ອງແຕງກິງຫັ້ນ ບໍ່ແມ່ນ ກິນ ຊັກເຂົ້າໄຮ່ ແລ້ວກະແບບວ່າໃຫ້ເຂົາກິນ ແລ້ວເຂົາກິນບໍ່ໝົດ ອໍ ຊັກເຂົ້າໄຮ່ ໂດຍ ໂອ້ ຖືວ່າຍ່າງມາບຶບໆ ມື້ເວັນນີ້ຮະ ຄືເພິ່ນໄປຊັກເຂົ້າໄຮ່ ໂດຍ ແລ້ວແລ້ວບໍ່? ຍັງ ມື້ອື່ນ ມື້ອື່ນແລ້ວ ໂດຍ ໂອ້ ເຫັນວ່າບໍ່ໄດ້ຝົນຕົກກະແລ້ວມື້ອື່ນ ໂດຍ ເອົາແຮງແມ່ນ້ອງແຕງກິງຕິ ເອີ ແມ່ນ້ອງໃຈດີຕິ ໂດຍ ເອົາແຮງເພິ່ນ ແມ່ນບໍ່ຕົ້ນຂ່ານ້ອງນະ? ຕົ້ນຂ່າ ແມ່ນບໍ່? ແຄມ ແຄມບໍ່ນີ້? ໂດຍ ໂອ້ ຂ້ອຍຄິດວ່າຂ່າເນາະ ບໍ່ແມ່ນແທ້ ຂ່າຫາກະປູກ ມັນຍັງບໍ່ທັນປົ່ງ ໂອ້ ນ້ຳນີ້ຕົວນ້ອຍມັນກະໃສເນາະ ໂດຍ ຕອນນີ້ຍັງນ້ຳແດງຢູ່ ຕູ້ແມ່ເພິ່ນກະຍັງອາບໃນຫັ້ນຄືເກົ່າ ໂດຍ ອັນນັ້ນລາວ ອັນລາວກາຍ ອັນໃດກໍ ອັນລາວຂຸດໆ ແລ້ວມັນເປັນ ຂັງນ້ຳໄວ້ ຂຸດໃຫ້ມັນເລິກ ເພິ່ນຊິຂຸດໄວ້ບ່ອນເພິ່ນອາບນ້ຳຕ່າງຫາກ ໂດຍ ນ້ຳປະປາມີເພິ່ນກໍບໍ່ອາບ ບໍ່ຄັກ ແມ່ນ ມັນຍັງບໍ່ທັນໄດ້ແລ້ວຫ້ອງນ້ຳ ຄັນວ່າແລ້ວຫ້ອງນ້ຳກໍສະບາຍເນາະ ແມ່ນເດ້ ອາບຢູ່ຫ້ອງນ້ຳເລີຍ ເດີ ຄືເກົ່າໄດ໋ ເພິ່ນກໍລົງໄປອາບຢູ່ພຸ້ນຄືເກົ່າ ຜູ້ເຖົ້ານະ ເຊື່ອຂ້ອຍໂລດ ໂດຍ ມັນສະບາຍກວ່າ ແບບວ່າອາບແບບ ຈັ່ງໃດພີ່ນ້ອງນະ ຄືຄົນເຄີຍເຂົ້າຫ້ອງນ້ຳ ບໍ່ເຄີຍເຂົ້າຫ້ອງນ້ຳ ແລ້ວໄປເຂົ້າຫ້ອງນ້ຳແຫຼະ ມັນກໍບໍ່ຄັກຄືກັນແຫຼະ ເອົາ ພີ່ນ້ອງເນາະ ສຳລັບຄລິບນີ້ທາງເພິ່ນກໍຂໍຕົວລ່ຳລາແລ້ວ ພ້ອມກັບນ້ອງດອກແຄເນາະ ຫຼາຍມື້ຫຼາຍວັນແລ້ວບໍ່ໄດ້ເຂົ້າມາອັບເດດນ້ອງເພິ່ນ ພີ່ນ້ອງເນາະ ກໍເຫັນຄືເກົ່າເນາະ ເພິ່ນເຮັດວຽກເຮັດງານດຸຂະຫຍັນໝັ່ນພຽນຄືເກົ່າເນາະ ແຕ່ວ່າເຮົາຍັງຄາວຽກທາງອື່ນເນາະ ເອົາ ທາງນີ້ກະ ທາງບ່າວບຸນຄົງເພິ່ນເຂົ້າມາຮັບຜິດຊອບແລ້ວ ພີ່ນ້ອງເນາະ ໂອ້ ດີອົກດີໃຈນຳນ້ອງເພິ່ນເດີ ເນາະ ໄດ້ຫ້ອງນ້ຳແລ້ວບາດນີ້ເນາະ ຂໍໃຫ້ໃຊ້ນຳເດີ ໂອເຄ ເອົາ ໄປແລ້ວ ຄລິບນີ້ສະບາຍດີເຈົ້າເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ສຳລັບຄລິບນີ້ເທົ່າເພິ່ນກໍແລ້ວ ພີ່ນ້ອງເນາະ ສະບາຍດີເຈົ້າ.